ການສອບເສັງລົດໃຫຍ່ພາກປະຕິບັດລະບົບເຊັນເຊີ ຕອນທີ 3. ທ່າທີ 8 ທາງຄົບທາງແຍກໄຟອຳນາດທີ 1. ກ່ອນຮອດທາງຄົບທາງແຍກໄຟອຳນາດ, ໃຫ້ນັກຂັບຂີ່ເປີດໄຟສັນຍານລ້ຽວຂວາ. ຈາກນັ້ນໃຫ້ປະຕິບັດຕາມໄຟອຳນາດ ເຊັ່ນ ຖ້າໄຟອຳນາດເປັນສີແດງ ກໍໃຫ້ນັກຂັບຂີ່ຢຸດລົດ ໂດຍບໍ່ໃຫ້ຫົວລົດ ຫຼື ກັນຊົນໜ້າກາຍເສັ້ນບ່ອນກຳນົດຢຸດ. ຖ້າໃຫ້ດີ ຄວນຈອດຢຸດບໍ່ຕ່ຳກວ່າ 30 ຊັງຕີແມັດ, ແຕ່ບໍ່ໃຫ້ກາຍ 1 ແມັດ. ຫຼັງຈາກນັ້ນ ໃຫ້ນັກຂັບຂີ່ລໍຖ້າໄຟອຳນາດປ່ຽນເປັນສີຂຽວ ແລະ ໃຫ້ຟ້າວອອກລົດບໍ່ໃຫ້ກາຍ 3 ວິນາທີ ແລະ ໃຫ້ລ້ຽວຂວາຂັບໄປສູ່ທ່າບັງຄັບຕໍ່ໄປ. ທ່າທີ 9 ທາງຄົບທາງແຍກໄຟອຳນາດທີ 2. ໃຫ້ນັກຂັບຂີ່ປະຕິບັດຕາມໄຟອຳນາດ. ຖ້າເປັນໄຟອຳນາດຂຽວກໍໃຫ້ຂັບກາຍໄປເລີຍ, ແຕ່ຖ້າເປັນໄຟອຳນາດສີແດງກໍໃຫ້ຢຸດລົດລໍຖ້າ ຈົນກວ່າໄຟອຳນາດຈະປ່ຽນເປັນສີຂຽວ ຈຶ່ງຄ່ອຍອອກລົດໄປຂ້າງໜ້າ ແລະ ຢ່າລືມໃຫ້ອອກລົດພາຍໃນ 3 ວິນາທີ. ຖ້າອອກກາຍຈະຖືກຕັດຄະແນນເທື່ອລະ 5 ຄະແນນ. ທ່າທີ 10 ຈອດລົດທຽບຂະໜານກັບຂອບທາງ. ເວລານັກຂັບຂີ່ຂັບມາຮອດທາງມ້າລາຍ ຫຼື ທາງຄົນຂ້າມ, ໃຫ້ກຽມພ້ອມເປີດໄຟສັນຍານລ້ຽວຂວາເຂົ້າຈອດຄ້າງໄວ້ຕະຫຼອດເວລາຈົນກວ່າຈະຈອດແລ້ວ. ການຈອດແມ່ນໃຫ້ຄ່ອຍໆຫັກລໍ້ເຂົ້າຈອດເບື້ອງຂວາ ໃຫ້ຫ່າງຈາກຂອບທາງ 30 ຊັງຕີແມັດ, ພ້ອມທັງໃຫ້ລໍ້ລົດທັງລໍ້ໜ້າ ແລະ ລໍ້ຫຼັງເບື້ອງຂວາຂະໜານກັບຂອບທາງໃຫ້ຫຼາຍທີ່ສຸດ. ຈາກນັ້ນໃຫ້ຈອດລົດຢູ່ກັບທີ່ເປັນເວລາ 3 ວິນາທີ. ເມື່ອຄົບກຳນົດແລ້ວໃຫ້ເປີດໄຟສັນຍານລ້ຽວຊ້າຍຄ້າງໄວ້ ພ້ອມຂັບລົດອອກຈາກບ່ອນຈອດໄປສູ່ທ່າບັງຄັບຕໍ່ໄປ. ຖ້າໃນລະຫວ່າງການຈອດ ມີລໍ້ໃດລໍ້ໜຶ່ງທີ່ຈອດບໍ່ຂະໜານກັບຂອບທາງ ຫຼື ຢຽບເສັ້ນຂອບທາງ ຫຼື ຈອດກາຍກວ່າ 30 ຊັງຕີແມັດ ແມ່ນຈະໄດ້ຖືກຕັດຄະແນນເທື່ອລະ 5 ຄະແນນ. ທ່າທີ 11 ການຈອດລົດເພື່ອສິ້ນສຸດການສອບເສັງ. ໃຫ້ນັກຂັບຂີ່ເປີດໄຟສັນຍານລ້ຽວຂວາ. ຈາກນັ້ນແລ້ວໃຫ້ນັກຂັບຂີ່ມອດໄຟສັນຍານລ້ຽວ, ປັບຕຳແໜ່ງເກຍໃຫ້ຢູ່ຕຳແໜ່ງເກຍວ່າງ ແລະ ດຶງເບກມືຂຶ້ນຄ້າງໄວ້. ຈາກນັ້ນໃຫ້ມອດຈັກລົດ ແລະ ປົດສາຍຮັດແອວນິລະໄພອອກ, ພ້ອມທັງເປີດປະຕູລົດ. ຖ້ານັກຂັບຂີ່ເສັງຜ່ານ, ໜ້າຈໍແທັບເລັດຈະຂຶ້ນຂໍ້ຄວາມວ່າ ເຈົ້າເສັງຜ່ານແລ້ວ. ກໍໃຫ້ໄປຕິດຕໍ່ພົວພັນກັບເຈົ້າໜ້າທີ່. ແຕ່ຖ້ານັກຂັບຂີ່ເສັງບໍ່ຜ່ານ, ລົດເບີ 1 ເຈົ້າເສັງຕົກແລ້ວ, ກະລຸນາອອກຈາກລົດ. ກໍໃຫ້ຢຸດລົດຈອດໄວ້ກັບທີ່ ແລະ ລໍຖ້າເຈົ້າໜ້າທີ່ໄປຫາທ່ານເພື່ອປະຕິບັດຕາມຂັ້ນຕອນຕໍ່ໄປ. ຂໍໃຫ້ທ່ານໂຊກດີ, ສອບເສັງຜ່ານທຸກທ່ານ. ຂໍຂອບໃຈ.